ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ທຸກຄົນ ທາງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ເຊົ້າມື້ນີ້ພີ່ນ້ອງກຳລັງຊິອອກເມືອໄຮ່ເມືອນາເນາະ, ຝົນກະຕົກຄ່ຳກ່ອນແລ້ວເນາະ. ຕອນເຊົ້າໃກ້ຊິແລ້ວນາແລ້ວພີ່ນ້ອງເອີຍ, ເຫຼືອອີກບໍ່ຫຼາຍໄຮ່ເນາະ, ເຫຼືອອີກປະມານສີ່ໄຮ່ເນາະ, ກະຄືຊິໄປຊ້ຳມື້ນີ້ເນາະ, ຊ້ຳມື້ນີ້ແລ້ວກະຊ້ຳມື້ອື່ນອີກນະ, ເພາະວ່າມື້ນີ້ຝົນຕົກກະຊິເຮັດຊ່ຳເຮັດໄດ້ ເພາະວ່າຫຼົກກ້ານະພີ່ນ້ອງ, ຫຼົກກ້າໃຫ້ມັນໄດ້ເນາະ, ເພາະວ່າດຳນາຫຼົກກ້າບໍ່ໄດ້ ມັນເລີຍຊ້ານະພີ່ນ້ອງເນາະ. ເມຍກຳລັງເຮັດຢູ່ເຮັດກິນພີ່ນ້ອງ ຍາມມື້ເຊົ້າເນາະ, ໄປພໍ້ກັນພຸ້ນແຫຼະຢູ່ນາພີ່ນ້ອງເອີຍ. ມື້ນີ້ກະໄດ້ຊື້ຂາເປັດນຳເຂົາມາເຮັດກິນເນາະ, ແນວກິນກະເບິດແລ້ວພີ່ນ້ອງເອີຍ. ໄປຊື້ມາຊ່ວງນັ້ນກະເບິດສອງສາມມື້ແລ້ວເນາະ. ກະຄືພໍ່ເຖົ້າເອົາໝູມາກະເບິດແລ້ວມື້ວານນີ້ ເບິດມື້ວານນີ້ເນາະ. ເຮັດແນວຢູ່ແນວກິນພີ່ນ້ອງເອີຍ ຍາມໄຮ່ຍາມນາເນາະ, ກະຫາແນວຢູ່ແນວກິນຍາກຢູ່ ເພາະວ່າຫຼາຍຄົນກະບໍ່ໄດ້ໄປຫາກິນ ມີແຕ່ຊື້ເອົາຢູ່ຮ້ານຄ້າ. ຮ້ານຄ້າ ໂອ້ ຂາຍດີຄັກຊ່ວງນີ້ເນາະ, ຮ້ານສ່ຽວນະ ຂາຍຈົນມື້ຕໍ່ມື້ນະ ຂອງມັນເບິດນະພີ່ນ້ອງເອີຍເນາະ, ຄືວ່າຂາຍດີຄັກ. ມັນກະນີ້ແຫຼະພີ່ນ້ອງ ຂອງກິນຕອນເຊົ້າກະໄດ້ ຕົ້ມເປັດເນາະ, ຕົ້ມເປັດ. ນີ້ໃຫ້ເມຍຕົ້ມເປັດໃຫ້ກິນນະ. ນີ້ພີ່ນ້ອງ ຕົ້ມເປັດເຕົາເຮົາກະໄດ້ ເຕົາປະດິດ ເຕົາປະດິດພໍ່ເຖົ້າ ພໍ່ເຖົ້າປະດິດ. ສະບາຍດີກ່ອນ. ອັນນີ້ລູກສາວ ພີ່ນ້ອງເອີຍ. ຄືແຂ່ງຝົນນີ້ແຫຼະເມືອພີ່ນ້ອງ ຄິດວ່າ ເພາະວ່າສວຍແຫຼະເນາະ. ເມຍອອກມານຳກົ້ນເນາະ, ເອົາແນວກິນອອກເມືອ. ບ່າວກ້ອງກະຊິເອົາເຂົ້າເອົານ້ຳອອກເມືອຊະກ່ອນເນາະ, ເພາະວ່ານ້ຳກິນກະຕ້ອງໄດ້ຂົນໄປໃນບ້ານອອກໄປ. ກິນນ້ຳຂວດນຳພີ່ນ້ອງ, ນ້ຳສ້າງນ້ຳຫຍັງກິນຄືເຂົາເຈົ້າບໍ່ໄດ້ເນາະ, ມັນບໍ່ແມ່ນແນວ ເຂົາເຈົ້າວ່າ. ຄັນບໍ່ໄປຕົ້ມກ່ອນກິນຍາກພີ່ນ້ອງເອີຍ ແລະອັນຕະລາຍອີກຍາມຝົນເນາະ. ເອົ້າ ພີ່ນ້ອງເອີຍ ໄປ ໄປພໍ້ກັນຢູ່ນາພຸ້ນແຫຼະເນາະ. ຍາມໄຮ່ຍາມນາ ນ້ຳຫ້ວຍນ້ຳຮ່ອງໄຫຼຫຼໍ່ລ້ຽງຄົນທັງໝູ່ບ້ານພີ່ນ້ອງເອີຍ, ກະນ້ຳຮ່ອງນ້ຳຫ້ວຍ ຫ້ວຍນີ້ແຫຼະເນາະ. ເພິ່ນຈະໄຫຼອ້ອມມາຈາກຫຼັງໝູ່ບ້ານພີ່ນ້ອງເອີຍ, ຂ້າງໝູ່ບ້ານອ້ອມມາທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງ, ຫຼໍ່ລ້ຽງຊາວບ້ານ ເຂດທີ່ບ່າວກ້ອງຢູ່ເນາະພີ່ນ້ອງເນາະ, ເຂດບ້ານເຮົານີ້ແຫຼະ. ໜໍ່ໝອກໜໍ່ໄມ້ ຂອງຢູ່ຂອງກິນຕາມຫ້ວຍຕາມຮ່ອງ ປູປາເນາະ, ໜໍ່ໝອກໜໍ່ໄມ້ ປາກະມີ ພໍໄດ້ຢູ່ໄດ້ກິນພີ່ນ້ອງ. ເຂົາເຈົ້າກະເຮັດຕ້ອນເຮັດຫຍັງໄວ້ ຢູ່ທາງພຸ້ນ ໃຕ້ນ້ຳໄຫຼພຸ້ນເນາະ. ອັນນີ້ກະນ້ຳສ້າງ ຂຸດມາປີນີ້ແຫຼະພີ່ນ້ອງເອີຍ, ກະຍັງຂຸ່ນຢູ່ ພໍໄດ້ໃຊ້ລ້າງມືລ້າງຫຍັງເນາະ, ລ້າງກະໂຕກະຕົນ. ແຕ່ວ່າຊິອາບບໍ່ໄດ້ດອກພີ່ນ້ອງ, ຢ້ານເປັນຕຸ່ມເປັນຕໍເນາະ, ລ້າງແຂ້ງລ້າງຂາໄດ້. ຍາມໄຮ່ຍາມນາ ບັນຍາກາດກະຄືນີ້ແຫຼະພີ່ນ້ອງ, ຝົນຕົກລິນຈັກໜ້ອຍເນາະ, ການດຳໄຮ່ດຳນາ. ຫຼາຍໆຄົນກະເລີ່ມໃກ້ແລ້ວແລ້ວແຫຼະ, ໃກ້ແລ້ວແລ້ວ. ຝົນຕົກລິນປ່ອຍໆ ພີ່ນ້ອງ. ມື້ນີ້ກະຊ້ຳເດ້ ຊ້ຳຕະກ້າຕົວະ ຊ້ຳຕະກ້ານີ້ ຊ້ຳຕະກ້າ ເຫຼືອສອງໄຮ່ເນາະ, ແລ້ວກະຊິໄປປູນໜ້າບ້ານ ເຫຼືອໜ້າບ້ານອີກສາມໄຮ່ເນາະ, ໜ້າບ້ານອີກສາມໄຮ່. ອັນນີ້ກະຖຽງນາ ພໍໄດ້ຊົນຮົ່ມຝົນແດດລົມເນາະ. ກະນີ້ແຫຼະພີ່ນ້ອງເອີຍ, ຄົນກຳລັງຫຼັ່ງອອກມາພີ່ນ້ອງເອີຍ, ມາດຳໄຮ່ດຳນາ. ລູກເຕົ້າເຂົາເຈົ້າກະໄດ້ ເດັກນ້ອຍອອກມາເດ້ພີ່ນ້ອງເອີຍ, ລູກເຂົາເຈົ້າກະໄດ້ ບໍ່ໄດ້ປະໄວ້ເຮືອນໄວ້ຊານເດ້, ເອົາອອກມາໄຮ່ມານາເບິດສູ່ຄົນເດ້ເນາະ. ບັນຍາກາດ ທາງຜູ້ກະດຳນາຄົນດຽວ ພໍ່ເຖົ້າກະໄດ້. ເຮົາກະເຫຼືອແຄ່ນີ້ແຫຼະພີ່ນ້ອງເອີຍ, ດຳມື້ນີ້ແລ້ວກະໜ້າຊິແລ້ວໄຮ່ນັ້ນ ແລ້ວກະມາຫຼົກກ້າຕານີ້ແຫຼະອອກພີ່ນ້ອງເອີຍ, ເພາະວ່າມັນຈະໄດ້ເອົາໄປດຳພຸ້ນເນາະ, ນາທາງພຸ້ນເນາະ. ນີ້ແຫຼະພີ່ນ້ອງ ບັນຍາກາດບ້ານເຮົາເນາະ, ຍາມໄຮ່ຍາມນາ. ໂອ້ຍ ທາງຜູ້ຝົນນະພີ່ນ້ອງເອີຍ, ຟ້າຄຶ້ມຢູ່ເນາະ. ມືດຕຶບຕື້ເລີຍ. ໂອ້ ໃກ້ແລ້ວແຫຼະ ດຳໄຮ່ດຳນາ. ເບິ່ງທາງພີ້ ດຳຄົນດຽວແລ້ວເນາະ. ໜໍ່ໝອກໜໍ່ໄມ້ກໍບໍ່ຍາກພີ່ນ້ອງເອີຍ ກິນໃກ້ຖຽງນີ້. ພໍ່ເຖົ້າລາວຂຸດມື້ວານນີ້ ໜໍ່ໄມ້ຂາວເນາະ. ທາງນັ້ນພໍ່ເຖົ້າດຳຄົນດຽວອີກແລ້ວ. ນາກໍຕິດໆກັນ ຄັນຮົ້ວເຂົາເຈົ້າບໍ່ໄດ້ເຮັດເດ້ພີ່ນ້ອງ ທາງເນາະ. ຄືໃຜຢູ່ນາກາງໝູ່ບໍ່ໄດ້ເຮັດເນາະ. ບາງຄົນມີທົ່ງໃຫຍ່ຫຼາຍກໍ 300-400 ກະສອບ ໃຫ້ໝູ່ໄທບ້ານເຮັດນຳເນາະ ແບ່ງໃຫ້ເຂົາເຮັດ ແລ້ວກໍເອົາຄ່ານາ 10 ສອບ 20 ສອບ ກໍວ່າກັນໄປເນາະ. ເອົາ ນີ້ແຫຼະພີ່ນ້ອງ ຖຽງເຮົາກໍໄດ້ ການຢູ່ການກິນກໍແບບບ້ານໆເຮົາເນາະ ບໍ່ມີອີ່ຫຍັງຫຼູຫຼາດອກ ບ້ານເຮົານະ. ສຳລັບບ້ານເຮົາ ຖ້າຜູ້ໃດຢາກມາຢູ່ກໍນີ້ແຫຼະ ແບບນີ້ແຫຼະ ບ້ານເຮົາເນາະ. ໂອ້ ຫຼາຍຄົນກໍວຸ່ນວັ່ນວຸ່ນວັ່ນ ຟ້າວອອກມາ ບາງຄົນກໍນອນໄຮ່ນອນນາຍາມນີ້ນະ ພີ່ນ້ອງເອີຍ. ຟ້າກໍມືດຄຶ້ມ ບໍ່ມີທາງແຈ້ງເລີຍມື້ນີ້ນະ. ຖືວ່າລົດໄຖກໍສູ້ຊີວິດຂະໜາດໃດພີ່ນ້ອງເອີຍເນາະ ສູ້ຊີວິດເລີຍແຫຼະ. ປີນີ້ກໍປ່ຽນສອງສາມຢ່າງເນາະ ປ່ຽນສອງສາມຢ່າງ ປ່ຽນໝໍ້ນ້ຳສາຍຟານເນາະ. ໂອ້ຍ ອີ່ພໍ່ບໍ່ໄດ້ເອົາອັນນີ້ຫຸ້ມໄວ້ຕົວນີ້. ປ່ຽນໝໍ້ນ້ຳ ໝໍ້ນ້ຳເກືອບແຕກ ບ່າວກ້ອງເຮັດກໍໄດ້ເນາະ. ໂອ້ ທາງຜົວເມຍກຳລັງເອົາແນວຢູ່ແນວກິນມາພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເຫຼືອໜ້ອຍດຽວເນາະ ກໍຊິໄດ້ຕຽມໂຕ ບາງເທື່ອກໍຊິໄດ້ລົງໄປຫາເຮັດວຽກເຮັດງານກ່ອນເນາະ ຈັ່ງໄດ້ຂຶ້ນມາກ່ຽວເຂົ້າບໍ່ຈັກພີ່ນ້ອງເອີຍ. ທາງຜູ້ກໍດຳສອງຄົນຜົວເມຍ ທາງນີ້ກໍດຳຄົນດຽວ. ບໍ່ແມ່ນຫຍັງເດ້ພີ່ນ້ອງ ເຂົາເຈົ້າໄປສົ່ງແຮງ ເພາະວ່າເຂົາເຈົ້າມີນາຫຼາຍທົ່ງ ບາງຄົນກໍສາມັກຄີ ສາມັກຄີກໍຄືໄທບ້ານມາຊ່ອຍ ມາຊ່ອຍດຳກ່ອນເນາະ ມາຊ່ອຍດຳກ່ອນ ແລ້ວທີຫຼັງເຮົາໄປສົ່ງແຮງຄົນທີ່ມາຊ່ອຍເຮົາໃນມື້ນັ້ນນະພີ່ນ້ອງ ປະມານນີ້. ອ້າຍນາຄາດແລ້ວ ເຫຼືອແຕ່ດຳພີ່ນ້ອງ ເຫຼືອແຕ່ດຳ ດຳກໍຄາວດຽວແຫຼະ ດຳບໍ່ໄດ້ຍາກດອກເນາະ. ເມື່ອວານນີ້ກໍບໍ່ໄຫວແຮງ ໄດ້ໄປສີດຢາ ເມື່ອວານນີ້ກໍໄດ້ໄປສີດຢາຢູ່ສຸກສາລາ ແຕ່ເພິ່ນບໍ່ໃຫ້ຖ່າຍໃຫ້ພີ່ນ້ອງ ສຸກສາລາເພິ່ນບໍ່ໃຫ້ຖ່າຍເດ້ ບ່າວກ້ອງກໍບໍ່ໄດ້ຖ່າຍ. ທາງພຸ້ນກໍເຂົາເຈົ້າໄປສົ່ງແຮງພີ່ນ້ອງ ເຮັດນາຄົນດຽວໄດ້ ລາວກໍໄດ້ເຮັດນາຄົນດຽວເນາະ ຜົວເມຍໄປສົ່ງແຮງເບິດ. ແນມໄປພຸ້ນກໍເປັນເຂດໝູ່ບ້ານເຮົາພີ່ນ້ອງ ປຸ້ນ ເປັນເຂດໝູ່ບ້ານເນາະ. ທັງຟ້າກໍມືດຕື້ໆເນາະ ເພາະຝົນກໍຕົກ ອາດຊິຕົກເກືອບເບິດຄືນລະມື້ຄືນນີ້ເນາະ. ກໍພໍດີນ້ຳໃນມີ ໂຕດຳກ່ອນກໍເລີ່ມຂຽວແລ້ວພີ່ນ້ອງ ຜູ້ດຳກ່ອນກໍເລີ່ມຂຽວແລ້ວ ເພາະວ່າດຳນານີ້ສອງທິດເນາະ ປະມານສອງທິດໜ້ອຍໆ. ໂອ້ ເລີ່ມຂຽວແລ້ວພີ່ນ້ອງ ຂຽວຄືເລີ່ມເບິດ ຜູ້ ເຫັນບໍ່ ເລີ່ມຂຽວເບິດແລ້ວ ຜູ້ ໄຮ່ນາຕາກ້ານະ ແມ່ນເບິດແລ້ວພີ່ນ້ອງ ທາງເຂດນາບ່າວກ້ອງເຮັດເນາະ ໄດ້ປະມານ 100 ສອບນີ້ແຫຼະເນາະ. ແຕ່ວ່າດຳນາຫ່າງທາງນີ້ ນາເຂົາເຈົ້າງາມ ດຳຫ່າງເນາະ. ເບິ່ງກ້າແຫຼະ ກ້າກໍຂຽວຄືລຶ້ມຢູ່ ອັນນີ້ມັນຍາວເກີນ ໃສ່ປຸຍຫຼາຍເນາະ ກໍເລີຍບໍ່ໄດ້ເອົາ ຕ້ອງເອົາໂຕຜິດ ໂຕນ້ອຍໆ ໂຕເປັນກີບນ້ອຍໆ ພີ່ນ້ອງ ເພື່ອຈະໃຫ້ມັນແຕກກໍແຕກຫຍັງເນາະ. ນີ້ກໍເບິ່ງຊ່ອຍກັນແຫຼະພີ່ນ້ອງເອີຍ ນີ້ລະບ້ານເຮົາເນາະ ທຸກຢ່າງມັນກະຄືບ້ານເຮົາເນາະ ພີ່ນ້ອງເນາະ ມັນບໍ່ໄດ້ມີຫຍັງຫຼາຍຢ່າງດອກ. ບ້ານເຮົາມີປູປານານ້ຳ ມີທົ່ງໄຮ່ທົ່ງນາໄດ້ເບິ່ງແບບນີ້ແຫຼະ ຍາມເຂົ້າຂຽວກໍມີແຮງຕາພີ່ນ້ອງ. ແຕ່ວ່າຊິເລື່ອງຫາເງິນຫາຄຳບໍ່ຕ້ອງມາທຽບເລີຍນະພີ່ນ້ອງເນາະ ຄືວ່າມັນບໍ່ມີລະ ຄືວ່າເຂົາເຈົ້າເຮັດພໍໄດ້ຢູ່ໄດ້ກິນເນາະ. ແຕ່ວ່າກໍຊິໄດ້ຂາຍເຂົ້າພຸ້ນແຫຼະ ປີໜ້າ ຍາມລະດູການເກັບກ່ຽວພຸ້ນແຫຼະ ເຂົ້ານ້ຳຖ້ຳປາກໍໄດ້ເນາະ ທີ່ຈະໄດ້ຜົນຜະລິດ ຊິໄດ້ເປັນເງິນເປັນກ້ອນເປັນກຳມາໃຊ້ກໍໄດ້ເນາະ ຊິຢູ່ຊ່ວງພຸ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງ ກໍປະມານນີ້ເນາະ ບ່າວກ້ອງກໍເວົ້າຫຼາຍແລ້ວເນາະ ຄືພໍ່ແມ່ພີ່ນ້ອງເພິ່ນກໍຊິເບື່ອແລ້ວຈັກໜ່ອຍ. ເອົາ ໂອເຄ ພີ່ນ້ອງເອີຍ ຂໍຝາກເນື້ອຝາກຕົວຕິດຕາມຮັບຊົມແດ່ເດີພີ່ນ້ອງເອີຍ ບັນຍາກາດບ້ານເຮົາເນາະ ຄົນຢູ່ຕ່າງແດນຕ່າງປະເທດທີ່ຫ່າງຫາຍຈາກບ້ານຈາກເມືອງ ບໍ່ໄດ້ເຫັນພາບບັນຍາກາດແບບນີ້ເນາະ ເດີ ເກັບມາໃຫ້ເບິ່ງແຫຼະພີ່ນ້ອງເອີຍ. ນີ້ແຫຼະ ບ້ານເຮົາກໍຍັງມີຮີດຄອງ ມີວັດທະນະທຳແບບເກົ່າໆເດີມໆເນາະພີ່ນ້ອງເນາະ. ຖ້າວ່າຊິປຽບທຽບໃສ່ປະເທດໄທກໍຄືຍ້ອນຍຸກເນາະ ປະເທດໄທຕອນນີ້ກໍຍ້ອນໄປປະມານ 20-30 ປີກ່ອນຂອງປະເທດໄທເນາະ ບ້ານເຮົາ ເພາະວ່າຄວາມຈະເລີນມັນກໍຍັງບໍ່ໄດ້ເຂົ້າຮອດເຂົ້າເຖິງເນາະ ຄືຫຼາຍໆຈຸດ ຫຼາຍໆຊົນນະບົດຕ່າງໆ ຫຼາຍໆແຕ່ລະທ້ອງຖິ່ນເນາະ. ບາງທີຕົວເມືອງເຮົາກໍຍັງບໍ່ໄດ້ສູ້ຕົວອຳເພີນ້ອຍໆຂອງບ້ານເພິ່ນເນາະ. ເຮົາກໍປຽບທຽບໄປ ກໍຄືວ່າປຽບທຽບໄປຫຼາຍກໍບໍ່ຄ່ອຍດີປານໃດນະພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ນີ້ແຫຼະ ຖຽງນາເຮົາກໍໄດ້ເນາະ. ຜົວເມຍກຳລັງມາພຸ້ນ ຖືເຂົ້າຖືນ້ຳມາ. ນີ້ແຫຼະພີ່ນ້ອງເອີຍ ເຮັດຢູ່ເຮັດກິນ ເຮັດຢູ່ເຮັດກິນກໍຢູ່ໄຮ່ຢູ່ນານີ້ແຫຼະ. ເອົາ ໂອເຄ ພີ່ນ້ອງເອີຍ.